ໂອເຄ ຕອນນີ້ເຮົາກຳລັງຊິພາໄປງານລາວຮິບຮອບເຟສ ຊິເປັນຈັ່ງໃດນັ້ນ ດຽວເຮົາໄປເບິ່ງກັນ. ໃນງານເນາະ ກໍຈະມີບູດຂາຍເຄື່ອງຕ່າງໆ ບໍ່ວ່າຊິເປັນຂະໜົມ, ຂາຍນ້ຳ, ຂາຍເຄື່ອງແນວແຟຊັ່ນອີ່ຫຍັງຕ່າງໆ ກໍມີຄົບທຸກຢ່າງເນາະ. ແລ້ວກໍມີການແຂ່ງຂັນກຣາຟຟິຕີ. ຟຣີສະໄຕລ໌ຟຸດບອນ. ຟຣີຣັນນິງ. ການແຂ່ງເຕັ້ນບີບອຍ ແລະ ອອລສະຕາຍ. From Vietnam. Freerider from Vietnam, come here. Let's go. ອັນນີ້ພ້ອມແລ້ວ Let's go. Yeah. ສຳລັບຕອນນີ້ເນາະ ກິດຈະກຳຂອງພວກເຮົາ ແລ້ວອີກ 5 ນາທີ ພວກເຮົາຈະເລີ່ມເປີດພິທີຢ່າງເປັນທາງການຢູ່ເທິງເວທີໃຫຍ່ນີ້ເນາະ. ທຸກໆຄັ້ງເນາະ ເວລາໄປແຂ່ງຫຍັງຕ່າງໆນະ ນັກກິລາທຸກຄົນກໍຕ້ອງມີການວອມອັບກັນຢູ່ແລ້ວ. ສະນັ້ນດຽວພາໄປເບິ່ງບີບອຍວອມອັບກັນ. ນ້ຳແນ່ ກູວ່າຕົງບໍ່ສະອາດ ຫວງມີແຕ່ຜົມກໍເລີຍເປັນຄົນບໍ່ສະຫຼາດ ເອີ. ບອກເລີຍ ຢ່າມາເອົາແອ້ ພວກກູບໍ່ມັກຄົນຕອແຫຼ ມາເຈີກູຈັ່ງໃດມັນກໍຕ້ອງແພ້ ພວກມຶງມັນຂອງປອມ ແຕ່ວ່າກູມັນຂອງແທ້. ມັນສະແລງຫຼາຍ ເອົາໄປງັດເງິນກະຊິຄັບ ກ່າວວ່າບໍ່ພໍກໍຮູ້ ບໍ່ເມົາເຂົ້າເຈົ້າ ຢ່າມຶງມີຊູ້ ບາງທີມຶງແນມເບິ່ງດາວ ມັນບໍ່ແມ່ນ UFO ມຶງກໍແຄ່ເມົາເຫງົາ. ດຽວໆ ໃນຢູທູບເຮົາມີເພງ ໂອ້ ນັ້ນບັກແຕງໂມ ແຕ່ຢູ່ໃນລາວຮິບຮອບເຟສຕິວອລເຮົາມີ ໂອ້ ນີ້ມັນບັກຂີ້ໂມ້. ດຽວ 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 ແບບວ່າ ມາເຈີກັບກູ ດຽວມຶງໄດ້ໂທຫາແມ່ ໃຜທີ່ວ່າມັນໂງ່ ຂໍສຽງໂຫແດ່. ເຈັງລະຫວ່າ ເຈັງລະຫວ່າ ທີ່ມຶງແລ້ວເຂົາມາ ເຂົາເອີ້ນວ່າບໍ່ມີປັນຍາ ແຖມຍັງມີໃຜຂຶ້ນມາ ແລ້ວກະໂຫຼກລາລາ ເອົາໂຕກູ ກູຂໍຖາມມຶງແດ່ທີ່ໂຕ ມຶງບໍ່ມີຄ່າກະຍ້ອນ ຮຽນຄວນຮຽນໂຕໃຫ້ຈິງເລີຍ ຄັນມຶງຫຼໍ່ແລ້ວສະໝອງນ້ອຍ ກູວ່າມຶງຈະຫຼໍ່ເລີຍ. ມຶງບໍ່ແມ່ນສາຍເຫຼືອງ ແຕ່ກູແມ່ນສາຍຂຽວ ມຶງຢ່າອ່ອນແອເດີ ດຽວກູເຈັດມຶງກັບຈຽວ. ໂອເຄ ບໍ່ເປັນຫຍັງດອກ ແລະບໍ່ສະໜັບ ດຽວກູທ້າມຶງຕີດຽວ. ໂອ້ ໂຢ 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 ຄືກັບປອກກະສຸນ ເອີ ບອກໄວ້ເລີຍ ຕອນທີ່ວ່າກູເມົາແມ່ງສະໝຸນໄພ ຫົວແມ່ງເກືອບແທບຫຼຸດ ແຕ່ຕອນທີ່ກູຈັດໄປ ກູບອກໄວ້ເລີຍ ມຶງມັນບໍ່ມີຮັກໃຫ້ມາຕົກຫຼຸມເລີຍຫວາ ແລ້ວທຸກຄົນແມ່ງຮູ້ລະຫວາເຮີ້ຍ ບັກນີ້ແມ່ງໄດ້ກັບແກ້ມກູປັບ. ເອົາບໍ່ ເອົາບໍ່? ຫ້າ ຫົກ ເຈັດ ແປດ LAO. This beat is my recital. I think it's very vital. Alright, that's right on time. Here we go. ກ່ອນອື່ນເນາະ ກໍຢາກວ່າຂໍໂທດເນາະ ທີ່ຂ້ອຍບໍ່ໄດ້ເຊັນເຊີຊ່ວງທີ່ແຣັບແບັດເທິລ ຫຼືວ່າ MC ແບັດເທິລນະ ເພາະຢາກໃຫ້ຄົນເບິ່ງໄດ້ແບບບັນຍາກາດຕອນນັ້ນນຳຫັ້ນນະ. ແລະສ່ວນໂຕກໍວຸ້ນແດ່ນະ ຈັກຊິແລ່ນໄປນັ້ນແດ່ ແລ່ນໄປນີ້ແດ່ ກໍເລີຍເກັບບັນຍາກາດໄດ້ບໍ່ຄົບຖ້ວນພໍປານໃດ. ແລະຄລິບນີ້ກໍຈົບພຽງເທົ່ານີ້ເນາະ ເຈີກັນຄລິບຕໍ່ໄປ. ຈັບ ແຣັບສົດ ແຣັບສົດ ຢາກນອນ ຢາກນອນ ເຫຍ.